ຜູ້ນີ້ນີ້ຊື່ແນວໃດເຈົ້ານະ? ຊື່ພູ ຊື່ຫຍັງເກາະ? ພູ ນາງປູ ນາງກະປູ. ໂອ້ ປູນາ ກະປູນາ ກະປູຕົວຄືນນີ້ເນາະ. ໂດຍເນາະ. ນາງປູນາ ອາຍຸຈັກປີແລ້ວນີ້? 15 15 ປີ. ຈະໄປທຳງານຫຍັງແຫຼະ? ໄປນະ ທຳງານຫຍັງ? ຫໍ່ສົ້ມ ຫໍ່ສົ້ມ. ໄປຫໍ່ສົ້ມ. ໂອ້ ເຄີຍໄປແລ້ວຫຼືຍັງ? ຍັງ ຍັງນະ. ຢູ່ຊິໃດ? ບ່ອນງານຢູ່ໃສຮະ? ສະຫວັນ ຢູ່ສະຫວັນນະເຂດ. ວັນໜຶ່ງແນວໃດຄ່າແຮງນະ? ຫຶ? ບໍ່ຮູ້. ຜູ້ນີ້ເດ ຜູ້ເອື້ອຍນີ້ ໄປແຫຼະ ເຮັດງານຫຍັງ? ຫໍ່ສົ້ມຄືກັນ ຫໍ່ສົ້ມຄືກັນ. ໂອ້ ຜູ້ໃຫຍ່ຜູ້ນີ້ແຫຼະຊິໄປກິນເງິນເຈົ້າ. ເຈົ້າບໍ່ຮູ້ຈັກພຽງເດ້ ລາວເຄີຍໄປແລ້ວນະ. ລາວກໍຫໍ່ ສອງສາມຫໍ່ 500 ລາວວ່າ ລາວເວົ້າ ສາມຫໍ່ 500 ກີບນະ. ແທ້ຈິງຫໍ່ໜຶ່ງ 500 ລາວເວົ້າສາມຫໍ່ 500 ເດ້ ລາວກິນເຈົ້າລະນາຍລະ. ມື້ນີ້ເລີຍຖາມ ຂ້ອຍບໍ່ໄປແລ້ວ ຍາປູເພິ່ນເວົ້າແນວນັ້ນ ຂ້ອຍບໍ່ໄປແລ້ວ. ຖືເຂົ້າໄປໜຶ້ງກິນເອງບໍ່? ບໍ່ແລ້ວ ກິນນຳເຂົາ. ໂອ້ ກິນນຳເຂົາ. ອໍ ເດືອນໜຶ່ງເທົ່າໃດລະ? ເດືອນໜຶ່ງລ້ານຫ້າ ເດືອນໜຶ່ງລ້ານຫ້າ. ໂອ້ ເອົາ ຄັນໄປເຮັດຫໍ່ສົ້ມຈິງລະ ບາດກັບມາບ້ານຫັ້ນນະ ລັກເຊື່ອງເອົາຫໍ່ສົ້ມໃສ່ຖົງນີ້ເດີ. ຟັງແດ່ ພໍ່ແນະນຳນັ້ນ ໃຫ້ລັກເຊື່ອງເອົາຫໍ່ສົ້ມທີ່ເຮົາຜະລິດນັ້ນ. ບໍ່ເອົາຫຼາຍເດ້ ລັກເອົາເທື່ອລະໜ້ອຍຫັ້ນແຫຼະນະ. ເພື່ອມາມັນຄືຊິສົ້ມຕິ ເພື່ອມາຮອດບ້ານເຮົາພີ້ເນາະ. ມາແລ້ວຢ່າກິນເດ້ ມາໃຫ້ຜູ້ສູດໃຫ້ນີ້. ເຫັນແລ້ວບໍ່? ແນະນຳໃຫ້ເປັນຄົນຂີ້ລັກ ແລ້ວຊິລັກຢູ່ບໍ່ລູກ? ບໍ່ລັກ. ສະແດງອີ່ພໍ່ຊິບໍ່ໄດ້ກິນຫໍ່ສົ້ມນຳແລ້ວຊັ້ນເນາະ. ຫຶ? ຕາຍກູບາດນີ້ ບໍ່ໄດ້ກິນຫໍ່ສົ້ມນຳ ກໍຄັກ ແນະນຳໃຫ້ລັກກໍບໍ່ລັກແລ້ວຮະ. ບ້ານນີ້ຊ່າງວ່າ ບ້ານອາຈານເນາະ. ໂດຍ ບ້ານອາຈານ ມາຕໍ່ເຕີມເສີມທຳ ມາຕໍ່ເຕີມເສີມດວງ ມາຕໍ່ເຕີມເສີມບາລະມີ ຕໍ່ເຕີມເສີມຊະຕາຊັບ. ຂໍອະນຸຍາດຖາມກ່ອນ ເມື່ອກີ້ນີ້ໄດ້ຍິນແມ່ບໍ່ເວົ້າ ຫຼືແມ່ປ້າຈະບໍ່ເວົ້ານະວ່າ ໄປແລ້ວຕົກລົດບໍ ວ່າໄດ້ວະ? ແມ່ເອງໂລດ ແມ່ຂີ່ ແມ່ບໍ່ເຈົ້ານະ? ແມ່ເດ້. ອໍ ອັນນັ້ນພໍ່ນະ. ໄປແລ້ວຕົກລົດ ຕົກຢູ່ຊິໃດລະ? ເດ້ ບ່ອນຫ້ວຍທ່ອນເດ້ ບ່ອນສວນມັນ. ລົດຜູ້ໃດຮະ? ລົດອ້າຍເອງ. ລົດອ້າຍເອງ. ອັນພີ່ຫາຜູ້ຂັບນະ ຊິບໍ່ເປັນຕານະຮະ. ໂດຍ ຍາປູ ຮະ? ໄປລະມີຄົນຂີ່ລົດຈັກລະຫັກເຂົ້າ ລະມັນເບກແຮງ ລະຜູ້ນີ້ດອນລົງຈາກລົດ ດອນລົງເລີຍ ເບກລົດ. ໂອ້ ໂອ້ ຟົ້ງເລີຍ. ເຂົາເຮັດຫັກລົງໃສ່ໜ້າເຂົາໂລດ ແນ່ ເບກໄວລະມັນ ແລະບໍ່ຮອດງານຊ້ຳ ບໍ່ຮອດງານ ກັບຄືນມາຍ່າງກັນ. ເຂົາວ່າບໍ່ເຈັບ ຄືນໄປ ໄປຮອດໂຮງເຫັນລະ ບາດນີ້ວ່າເຈັບລະຄືນມາ ມາຍ່າງກັນບາດນີ້ນະ. ມາຢູ່ໄຟບໍ່ໄດ້ລູກຮະ ມາຢູ່ໄຟແບບບໍ່ໄດ້ລູກເລີຍນະ. ໂອເຄ ບາດນີ້ແຫຼະ ມື້ນີ້ບໍ່ອັນເລີກໄຟນະ? ວານນີ້ ວານນີ້ ເລີກກຳມັນວານນີ້ນະຮະ ເຂົ້າກຳ ເຂົ້າກຳ ເຂົ້າປະລິວາສະກຳວານນີ້. ບາດນີ້ເລີກກຳແລ້ວ ມາໃຫ້ຍາປູນີ້ ສູດ ອີຫຍັງເກາະ ສູດລົດນ້ຳ ສູດລົດນ້ຳ ຍາປູກໍເລີຍໃຊ້ຄຳວ່າສູດຊະຕາອາຍຸນະ ຊະຕາຕໍ່ອາຍຸ ຕໍ່ຊະຕາຊັບ ຕໍ່ຊະຕາເງິນ ຕໍ່ຊະຕາຄຳນຳອາຈານປູ. ໂອ້ ວິດ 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 ໃຫ້ໄດ້ເງິນນະ. ກໍຊິມາໃຫ້ຜູ້ສູດຢູ່ຕິ ບາດໄດ້ເງິນນະ. ມາໃຫ້ເດີ ໂຖ ມາປັນກັນ ເວົ້າກັບພໍ່ເຈົ້າເດີ ປັນໄດ້ພໍ່ ປັນໃຫ້ເພິ່ນເດ້ ເພິ່ນເວົ້າ ບໍ່ປັນໃຫ້ເພິ່ນອາຍເພິ່ນ. ໂອເຄ ພີ່ນ້ອງລູກຫຼານບ້ານອາຈານນະ ມາຕໍ່ເຕີມເສີມທຳ ມາຕໍ່ເຕີມເສີມດວງ ມາຕໍ່ເຕີມເສີມບາລະມີນຳຍາປູນະ. ນະ ກໍມີນ້ຳນັ້ນ ມີນ້ຳສູດນະ ລັກສະນະນັ້ນແຫຼະຮະ ຄວາມເຊື່ອສ່ວນບຸກຄົນ ພີ່ນ້ອງເອີຍ. ຍາປູກໍໄດ້ເຮັດໃຫ້ເຂົາ ບາງຄົນໝໍ້ໜຶ່ງຫ້ອງກໍມີນະ ເອົາໝໍ້ໜຶ່ງມາໃຫ້ຍາປູກໍມີ. ເອົາໝໍ້ໜຶ່ງຫ້ອງວ່າຊັ້ນ ເຂົາບໍ່ຢາກໃຫ້ເຮັດ ເຮັດບໍ່ລະຮະ? ບາງຄົນຝັນຮ້າຍກໍໄປຫາຍາປູກໍມີນະ ບັກຫຼາຍໆ. ຍາປູກໍຝັນຮ້າຍ ບາດຂ້ອຍຝັນຮ້າຍ ຂ້ອຍໄປຫາຜູ້ໃດລະບາດນີ້? ບໍ່ ມັນຍາປູ່ຝັນຮ້າຍ ຝັນບໍ່ດີນະ ໃຫ້ຍາປູ່ໄປຫາໃຜ? ຂ້ອຍໄປຫາເຈົ້າເດີ. ອາຈານກ້ານ ອາຈານກ້ານເດີ. ເຈົ້າຖືໄປນະ ກໍບໍ່ໄດ້ຂັດຂ້ອງດອກ ອາຈານກໍບໍ່ໄດ້ຕຳໜິຕິຕິງດອກ ຫາກແຕ່ໃຫ້ພິຈາລະນາແດ່ເດີ ອັນໃດຄວນ ອັນໃດບໍ່ຄວນເດີ ອັນໃດຄວນເຊື່ອ ອັນໃດຄວນຍົກເລີກເດີ ຢ່າເປັນໄດໂນເສົາເຕົ່າລ້ານປີຫຼາຍເດີ ໃຫ້ພິນິດພິຈາລະນາແດ່ເນາະ. ຢາກຝາກຄວາມໄວ້ແນວນັ້ນ ອັນໃດຄວນ ອັນໃດບໍ່ຄວນເດີຫຼະເດີ. ລູກຫຼານຄຳແພງ ອາຍຸ 15 ປີ ປາດໂຕ ຊິໄປໄດ້ເງິນ ໄປໄທບໍ່ລູກ ຫຼືໄປສະຫວັນນະ? ໄປສະຫວັນ. ບໍ່ ຄັນວ່າໄປໄທ ເອົາເງິນບາດມາໃຫ້ພໍ່ເດ້. ອາຍຸ ວັນໂນ ສຸຂັງ ພະລັງ. ສົນທະນາ ຜູ້ນີ້ເກີດວັນຫຍັງເກາະ? ວັນຫຍັງ? ວັນຫຍັງວັນເກີດ? ບໍ່ຈື່ ນີ້ກໍບໍ່ຈື່ ເປັນມາແຕ່ພໍ່ເຮົາພຸ້ນນະ ເປັນມາແຕ່ພໍ່ ເປັນມາແຕ່ແມ່ເດີ ຜູ້ຢູ່ທາງຫຼັງນັ້ນ ບໍ່ຈື່ວັນເກີດລູກນະ.